ຕອນນີ້ ກໍຊິລົງມາເບິ່ງສວນເນາະ ຫຼືວ່າຄົວຫຼັງວັດເນາະ ທີ່ຫຼວງປູ່ເພິ່ນໄດ້ປູກໄວ້ ຄືຍາພໍ່ເພິ່ນປູກໄວ້ ແລ້ວກໍຊ່ວຍກັນກໍອອກຕົນຍາດໂຍມ ມາເບິ່ງມາແຍງເນາະ ຫຼືວ່າມາຖາງຫຍ້າຖາງຍຸງຊ່ອຍກັນເນາະ ກັບຫຼວງປູ່ຫຼວງພໍ່ເພິ່ນ. ອັນນີ້ກໍຢູ່ທີ່ວັດບ້ານນາໃໝ່ ເມືອງຊະນະຄາມເຮົາເນາະ. ຊິມາເບິ່ງສວນຄົວເພິ່ນຫຼັງວັດວ່າເພິ່ນປູກຫຍັງແດ່. ສຳລັບຍາດໂຍມເນາະ ໃຫ້ມາຈັງຫັນຈັງເພນເນາະ ຢາກມາເກັບມາອີ່ຫຍັງເພິ່ນກໍບໍ່ວ່າ ເກັບໄດ້ ເອົາສ່ຳພໍກິນເນາະ ໜ້ອຍເຫຼືອເອົາໄປຖິ້ມໄປທຸງ ສ່ຳພໍກິນ ຄິດວ່າເຮົາກິນໄດ້ສ່ຳໃດ ເຮົາກໍເກັບເອົາສ່ຳນັ້ນເນາະ ສັດທາຍາດໂຍມ. ມາເບິ່ງກັນເດີວ່າເພິ່ນປູກຫຍັງແດ່. ນີ້ກໍຄືສວນເຄືອບັກແຕງເນາະ ອັນນີ້ແມ່ນເຄືອບັກແຕງເພິ່ນ ເພິ່ນກໍປູກໄວ້ຫຼາຍສິ່ງຫຼາຍຢ່າງຢູ່ດອກ ມີບັກເຂືອ ບັກແຕງ ໝາກຫຸ່ງ ໝາກກ້ວຍ. ແຕ່ວ່າບັກເຂືອເພິ່ນນີ້ຕິເປັນຕາແຊບແຮງ ນຽນເນາະ ເອົາໄປນຽນໝົກໄຟ ແລ້ວກໍມາຕຳເຂົ້າໜຽວຮ້ອນໆເນາະຕຸ້ຍ. ອູ້ ຄິດເຫັນຕອນເປັນຄາລະວາດ ທອດປາໃສ່ບັດນີ້ ໂອ້ ຄັກ ມີແຕ່ໝາກໃຫຍ່ໆເນາະ ຂອງເພິ່ນກໍດີ. ບັກເຂືອເພິ່ນກໍປູກຫຼາຍຂະໜາດເດີ. ເພື່ອພີ່ເພື່ອນ້ອງ ເພື່ອອອກຕົນຍາດໂຍມ ເຄືອຍາວກໍມີເນາະ. ເພິ່ນຈະເນັ້ນໝາກເຂືອເປັນພິເສດ ເພາະວ່າເອົາໄວ້ຕຳປົ່ນຕຳນຽນເນາະ. ປູກບັກເຜັດ ປູກອ້ອຍ ປູກບັກນ້ຳເນາະ ແລ້ວກໍບັກແຕງ ອັນນີ້ບັກແຕງຈິງເນາະ ປູກໄວ້ ເປັນບັກແຕງຈິງ. ນີ້ກໍໄຜ່ເນາະ ຢາກກິນແກງໜໍ່ກໍມາເອົາໄດ້ເດີ. ເພິ່ນກໍຖືວ່າປູກຫຼາຍສົມຄວນຢູ່ເນາະ ໝາກເຜັດກໍດີ. ອຸດົມສົມບູນເນາະ ວັດເພິ່ນກໍດີ. ຢາກຕຳສົ້ມກໍໝາກຫຸ່ງກໍມີ. ລົງ ເອີ້ນສົ້ມພໍດີ ໝາກສົ້ມພໍດີເນາະ ກຳລັງລົງ. ກໍມັນຕົ້ນເຜົາຫົວ ເປັນມັນຕົ້ນທີ່ເຮົາເອົາຫົວມັນມາເຜົາ ຫຼືວ່າຊິກິນຍອດມັນ ເອົາມາໜຶ້ງມາແຈ່ວກໍໄດ້ເນາະ. ອັນນີ້ແມ່ນເຜືອກບໍ່ພີ່ນ້ອງ? ເຜືອກຫຼືບ່ອນ ຄູບາກໍບໍ່ຮູ້ຄືກັນເນາະ. ວັດເພິ່ນກໍຢູ່ຕິດນ້ຳຂອງ ທຳເລກໍໃຊ້ໄດ້ເນາະ ດີຄືກັນ. ຝັ່ງຕົງຂ້າມນີ້ແມ່ນບ້ານມຸງມາເນາະ ເປັນບ້ານມຸງມາ. ແລ້ວພໍ່ເພິ່ນກໍນັ່ງຊົມແມ່ນ້ຳຂອງເນາະ. ເບິ່ງໝາກພ້າວເພິ່ນໄດ້ປູກໄວ້ ບໍ່ແມ່ນນ້ອຍໆກົກ. ສາດບ້ານເຮົາ ໃບຢາດອກຢານາງ ຢູ່ນຳວັດນຳວາເນາະ ກະແກງໜໍ່ໄມ້ກະງ່າຍ. ເອົາ ຂໍຈົບຄລິບໄວ້ແຕ່ພຽງສ່ຳນີ້ສາກ່ອນເດີຍາດໂຍມ. ມີຫຍັງຊິໄດ້ອັບເດດ ຫຼືວ່າຖ່າຍໃຫ້ເບິ່ງໃໝ່. ຕອນນີ້ເຂົ້າມາສວນຢູ່ບ້ານໃໝ່ປາກທູນເນາະ.